ນີ້ ອັນນີ້ງາມນີ້ ບໍ່ແມ່ນນະ ໂຕນັ້ນນີ້ ໄວ້ໃສ່ນັ້ນນີ້. ສະບາຍດີກ່ອນ ປາດ ເປີດພາບມາພີ່ນ້ອງເອີຍ ມີສັງເດັກກະຈັກກະຈາຍນີ້ ເກັບອອກຫຍັງລູກນະ. ແຕ່ເກົ່າສາມີອາມາຍັງບໍ່ທັນໄດ້ຕື່ນ. ເຈນ ສະບາຍດີລູກ ເຈນ ສະບາຍດີ ເຈນ. ສີຂາວ ແລະ ອັນເນີ້ຍ ເອີຍ ແມ່ຊິຫາໃຫ້ດອກ ແມ່ຊິຫາ ບໍ່ເອົາ ບໍ່ເອົາແບບນັ້ນ ເອົາແບບເປັນໜ້າຮັກ ໜ້າຮັກ. ເກີບກໍມີບໍ່ພີ່? ເກີບ ກິບເກີບ ເອີ ເກີບ. ສະບາຍດີເດີປ້າລຸງເດີ ເອົາເງິນເບິ່ງໃຫ້ເຫັນ. ແຕ່ເກົ່າຊ່ຳນີ້ຍັງບໍ່ທັນໄດ້ຕື່ນປ້າລຸງເອີຍ ເຫັນຢູ່. ບັດພໍມາມື້ນີ້ເພິ່ນວ່າແຕ່ງໂຕຮຽບຮ້ອຍເລີຍ ຮຽບຮ້ອຍມື້ນີ້. ມີຫຍັງຄືຕື່ນເຊົ້າລູກນີ້ ວັນຫຍັງມື້ນີ້ນະ? ມີໄວ້ ບອກປ້າລຸງ ຫອຍ ມື້ນີ້ ເວົ້າດັງ ໆ ໄປຊ້ອມ ເຕັ້ນ. ນີ້ ນີ້ ແມ່ໃບນີ້ງາມ ນີ້ ນີ້ ຫອຍນີ້ ກິນຫອຍນີ້. ມາຕົວນີ້ ມາ ໂອ້ຍ ຕົກແລ້ວເນາະເຮີ້ຍ. ໄປແລ້ວເນາະ ນີ້ມີສອງອັນບໍ່ບິວນີ້ນະ ຫົວນີ້. ກິບອັນຊິງກະບິວໄວ້ໃສ່ປີໜ້າ ໄວ້ໃສ່ຍາມແລງ. ນີ້ ບໍ່ຕ້ອງ ອັນນີ້ກິບເພິ່ນພີ່ນ້ອງເນາະ ຖ້າບໍ່ເກັບໄວ້ນີ້ເບິດແລ້ວພີ່ນ້ອງເອີຍ. ນ້ອງຖິ້ມເບິດ. ອັນນີ້ກໍມີຢູ່ ຊິງກະບິວ. ໄວ້ໃສ່ຍາມແລງ ໃສ່ອັນ ວັນຄຣິສມາດ ວັນຄຣິສມົງຄຣິສມາດ. ປ້າ ຮຽບຮ້ອຍມື້ນີ້. ແລ້ວຕົກ ຕົກ ເອົາເງິນ ມີແຕ່ຂອງຍາຍໆ ຂອງປ້າໆ ເພິ່ນຝາກໃຫ້. ນີ້ ເອົາຕົວນີ້ມື້ນີ້ ມານີ້ ແລ້ວກໍກິບລາວຕິດໜ້າ. ອັນຊິໄປນຳບໍ່? ອັນນີ້ກໍຊິໄປນຳບໍ່? ບໍ່ ບໍ່ໃຫ້ໄປນີ້ ໄປບໍ່ຖ່າຍໜ້າຖ່າຍຫຼັງຈັ່ງດອກ. ແນ່ ແມ່ໃບບໍ່ໃຫ້ໄປ. ໃສ່ຖົງຫຍັງຕິວແມ່ນະ? ພໍ່ຕຽງກໍໄປນຳກັນບໍ່? ພໍ່ຕຽງບໍ່ໄດ້ໄປ ພໍ່ຕຽງຕື່ນບໍ່ທັນນະ ພໍ່ຕຽງນອນ. ນະ ບິວມັນຕົກຢູ່ທາງລຸ່ມນະ. ປ້າ ຕັ້ງແຕ່ເກົ່າສາມີຍັງບໍ່ນັ້ນ ຍັງບໍ່ໄດ້ ມາມື້ນີ້ຮຽບຮ້ອຍມື້ນີ້. ມື້ນີ້ຮຽບຮ້ອຍ ຮ້ອຍຮຽບ ປຸກຂ້ອຍແຕ່ແມ່ຕູ້ວ່າ ໂອ້ຍ ຕື່ນຕັ້ງແຕ່ຄັນຮອດ 6 ໂມງວ່າ. ບໍ່ທຳມະດາບິວ ໃຜວ່າບໍ່ມາບໍ່ບິວ? ມາແຫຼະ ໄດ້ບໍ່? ເອົາ ເຮືອນຂ້ອຍຄືຍັງບໍ່ໄດ້. ຈັກເຫັນອັນລະເຂົາເມັ້ນ ອັນລະເຂົາລົງເຟສຫຼາຍຄົນຢູ່ ເຂົາແມ່ອີຈຸກ ແລ້ວກະເຂົາແມ່ເຊີ ເຂົາອັນເມຍຫົງເຮີ. ຄືນນີ້ກໍບໍ່ໄດ້ມາ ມັນມາບໍ່ຄືນນີ້? ມາ ຄືພຸ້ນບໍ່ໄດ້ມາເລີຍລຸງ. ຈົນປານນີ້ຍັງບໍ່ໄດ້ ໄດ້ໄຟດອກດຽວ ໄຟດອກດຽວກໍແຮນໆຢູ່. ແບ່ງຫັ້ນ. ເພິ່ນສອບມາແບ່ງເນາະຕິ. ແບ່ງຫັ້ນ ຍັງຍາກຢູ່ນີ້. ໂອ້ຍ ເຄື່ອງນັ້ນເພິ່ນ ແມ່ບອກວ່າຈະເກັບອອກ ມັນຫົກ. ມາໃສ່ຊຸດຮຽບຮ້ອຍມື້ນີ້. ປ້າ ຮັບຊາຢູ່ເດ້. ທຳມະດາ ໂຕວ່າຊິເຂົ້າປຸກ ເຂົ້າປຸກ. ເບິ່ງ ເບິ່ງເກັບໃຫ້ ຊິເກັບ ເອົາເກັບ ເປື້ອນນະ. ມາເອົາແຊວໆອອກມາເລີຍ. ປຸກລູກບໍ່ໄດ້ໄປ ປຸກລູກ ຢ້ານບໍ່ທັນວ່າ ຕື່ນແຕ່ເຊົ້າໆ ມື້ນີ້ຟັງຮຽນເພິ່ນ ແບດເບິດແລ້ວ ຄືນນີ້ບໍ່ມີໃຜ. ອັນນີ້ຖິ້ມກໍລູກ ມາແມ່ ມາແມ່ ງາມ ກິນງາມມາ. ເພິ່ນຮ້ອງວ່າຫຍັງບິວ ທີ່ເຈົ້າຊິໄປລູກຮຽນນະ? ໂອ້ຍ ຂໍໂທດ. ອຸ້ຍ ນາງເງືອກ ມັນກະເບື່ອ. ມື້ນີ້ທາງລູກສາວເພິ່ນຊິມີຮັບໃບປະກາດບໍ່ ໃບປະກາດຂຶ້ນຫ້ອງອະນຸບານ 3 ນັ້ນລະ. ດຽວເຮົາລົງ ປ.1 ປ.1 ໄດ້ລູກ ເພິ່ນໃຫ້ ປ.1 ບໍ່ ຈົບອະນຸບານ 3 ກ່ອນລູກ ປີໜ້າພຸ້ນແຫຼະລົງ ປ.1 ກໍໄດ້ ປີໜ້າ ປ.1. ຟ້ອນງາມເດີ ແລ້ວກໍນົບມືງາມໆ ຂາເປັນລະບຽບ ມືກໍຕ້ອງອອກມາແບມາທາງໜ້າ. ບໍ່ແມ່ນ ອັນພວກເພງອັນຈີນ ອັນທີ່ເຮົາບອກນັ້ນແຫຼະ. ນົບມືບໍ່? ອັນຕິວຕົວນີ້ບໍ່? ເອົາ ເອົາແຮງ ແກ້ວແຮງ ແກ້ວແຮງ. ມັນວ່າໄປແລ້ວກໍກັບມາ ມັນວ່າ ຊາມັນເວົ້າໄດ້ ແຕ່ວ່າບໍ່ຮູ້ວ່າອັນໃດ. ແຕ່ງຖືໄປເນາະ ແຕ່ງຖືໄປ ບໍ່ໄດ້ໄປນຳ ໄປໄວ້ນຳ ບາງທີບໍ່ໄດ້ມາເດ້ ເອັນແຕະ ອັນ ຜ່ອນຮຽບຮ້ອຍແລ້ວ ເຂົ້າຮຽນຄືເກົ່າ. ເພິ່ນເວົ້ານັ້ນ ຢ້ານບໍ່ທັນ ຄືປີກາຍນີ້ໃຫ້ປະຕູໄປສົ່ງກ່ອນ ເພິ່ນໃຫ້ພໍ່ໄປນຳຫຼັງ. ແລ້ວປີກາຍນີ້ປ້າຜິງກໍກັບມາແລ້ວ ລາວຍັງແຕ່ງຢູ່ ພໍ່ຍັງບໍ່ຕື່ນ. ແມ່ ໄປກໍໄດ້ກັນນະ ລາງເທື່ອພໍ່ຕົວໄປວຽກກໍໄປເລີຍ ກໍມາກັບຕູ້ ໄປກັບແມ່ ແມ່ໂຕ. ປີນີ້ລາວຮັບຊາຍລາວປີນີ້. ທຳມະດານະບິວເນາະ. ເຂົ້າໃຈດີຕິ. ໝູ່ທັນໄດ້ ອັນ ຊ່ຳໄປຈັກ ທັນໄດ້ແຕ່ງໂຕ ຊ່ຳໄປຈັກບາດນີ້. ວິວ ຮັບຊາຍແລ້ວມັນ ສາຄຳສັນຍາເດ້ນີ້. ເກີບກໍໃສ່ແລ້ວບໍ່ພໍ ຖົງຕີນກໍໃສ່ຮຽບຮ້ອຍ ລືມເບິ່ງແດ່ນີ້ ຄິດວ່າໃສ່ແຕ່ຊຸດຊື່ໆນີ້. ອ້າວ ເພິ່ນໃຫ້ແຜ່ນເອື້ອຍເພິ່ນນະ. ໃຫ້ເຮັດຜົມ ເອົາ ຂ້ອຍເຮັດຜົມເອື້ອຍເພິ່ນ ເອື້ອຍເພິ່ນເຮັດໃຫ້ ເຈົ້າຊິຈັດ ຄັກນາເນາະ. ແມ່ເອົາກິບສີຂາວ. ເອົາຂາວ ມັນກໍຂາວບໍ່ເລີຍ ມັນກໍບໍ່ເຫັນຫຍັງເດ້ລູກ. ເດ້ ສີຂາວ ຂາວ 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 ເນາະ ເອົາໃສ່ຂາເລີຍ ໃສ່ຂາເລີຍເນາະ. ຍັງແຕ່ອີ່ຕຶ້ງນີ້ແລ້ວ ຍັງບໍ່ຖີບ. ອັນນີ້ກໍເອົາໄປໂລດນີ້ ໃສ່ຊຸດຂາວພ້ອມກັນໂລດນີ້ນະ. ໄປເດ້ ໄປຊິໄດ້ໄປຊ່າງ ແລ່ນບຸ້ມໆເລີຍແຖວນະ. ຢ່າວ່າ ຢ່າວ່າ ໃຫ້ລາວໄປ ໂຄມາທີບໄດ້. ບໍ່ໄປກໍບໍ່ຍາກດອກອັນນີ້ນະ. ໂອ້ ມາສັບໃຫ້ເບິ່ງເດ້. ເຕ້ຍ ເຕ້ຍ ນະແມ່ງແງງ ເອີຍ ຢ້ານເດ້ ນີ້ນະແມ່ງແງງ. ເອີຍ ຢ້ານເດ້. ເອີຍ ແຕ່ກໍແມ່ຕົວຫັ້ນແຫຼະ ພໍດີໃຈ. ສຽງມັນຮ້ອງຄືແມງຄາບນີ້. ໜ້າກະປູກະເຈັນ. ພໍໄດ້ເຂົ້າກ່ອນໝູ່ ແລ້ວພໍ່ໄປນຳຫຼັງກໍໄດ້. ມື້ຄືນນີ້ອອກໄດ້ຂີ້ເຂັບເນາະ. ພໍ່ກໍບໍ່ໄດ້ໄປ ເພາະວ່າຢາກນອນ ນອນຄວາມລະເລີຍ. ມື້ອື່ນເພິ່ນລຸກມາຕະເລິກອີກເດ້. ໄປກັບແມ່ກໍໄດ້ ແມ່ຖ່າຍຄລິບກໍໄດ້ຢູ່. ຫິວ. ທ່ານໄດ້ເອົາເຂົ້າມາໃຫ້ກິນໄດ້ມື້ນີ້ ປະຕູກໍໄປເບັດໄວ້ໃຫ້ຫຼານໄວ້. ໜີບເດ້ເຈນ ໜີບຈິງບໍ່ແທ້? ໜີບຈິງບໍ່? ໜີບຈິງນະ ຄຳວ່າຫາກາມັນກັບແລ້ວ ແຕ່ມືຄືຫັດພຸ້ນລະ. ໜີບຈິງອີ່ຫຼີນີ້ນະ ຢ່າໃກ້ມັນເດີ ເອົາມາໃຫ້ເບິ່ງຊື່ເດີ. ກາມເລີຍ ພີ່ມັນຊິຄວງແທ້ຫະ. ໃນກາມມັນ ກໍອີກຂ້າງໜຶ່ງເດ້. ອີກຂ້າງໜຶ່ງມັນຫາຍ ຫາຍໄປໃສແລ້ວ? ມັນຄືວ່າຫາງມັນ ມັນຄືວ່າຕາຍແລ້ວ. ຊິໄດ້ໃບນັ້ນນຳເພິ່ນຢູ່ບໍ່? ນີ້ຊິໄດ້ຈັບແຍງນຳເພິ່ນຢູ່ບໍ່ ບິວເອີຍ? ຟ້ອນເພງຫຍັງບິວນີ້ນະ? ເພງຈີນພຸ້ນລະ ເພິ່ນລະເພງໄທ ຕົວຍັງຊິບໍ່ລອດເລີຍ ຟ້ອນເພງຈີນ. ໄດ້ຟ້ອນເທື່ອໜຶ່ງແລ້ວບໍ່? ຕົວຮຽນຊ້ອມແລ້ວບໍ່? ຮຽນຊ້ອມຟ້ອນແລ້ວບໍ່? ອີເຮັດ ອີເຮັດ ບໍ່ລູກ ນີ້ມາເປັນປອຍ ເປັນປອຍ ແມ່ ປອຍແມ່ເປຍ ໄປຂໍ ຂໍໄດ້ນີ້ນະ ແມ່ເປຍ ແລ້ວກໍແມ່ຊິເອົາຕິບ ເຮັດແບບນີ້ນະງາມຢູ່ ເປັນຂອງເຮັດເລື້ອຍເດ້. ປ່ຽນຊົງລູກ ໄປຕິກໜຶ່ງມັນຊິຍອມ ພໍ່ປູ ປູ ປູລູກ ປູມັນລົງໄປໄດ້ພຸ້ນ ພຸ້ນ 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 ພໍ່ບິວ ສາວຢູ່ໂຮງຮຽນ ສາວຄູພາຮຽນອັນຟ້ອນຢູ່ບໍ່? ຟ້ອນຈັກເທື່ອແລ້ວ ອັນເພງຈີນນີ້? ຫຼາຍເທື່ອແລ້ວ. ເອີ ຈື່ຢູ່ບໍ່ວ່າຈັງຫວະເພງໄປແບບໃດ? ຟັງເພງ ຟັງເພງມັນກໍໄປນຳມັນ ແມ່ ອັນກະປູມັນກິນຫຍັງ? ເຂົ້າ ມັນກິນຫຍັງ? ເຂົ້ານະ ກິນເຂົ້າ ຮະ? ເຂົ້າ ຈະກິນຫຍັງເນາະ ບໍ່ຮູ້ເດ້ ແມ່ກັນໄປແລ້ວກິນຫຍັງເນາະ. ວິວ ວິວ ເອີ ມັນເຂົ້າລູກ ມັນກິນຂີ້ໝາ. ຕາຍຄັກໆ ບາດນີ້ປ້າລຸງເອີຍ ຕັ້ງກ້ອງໄວ້ ກ້ອງລັບໄປເລີຍ. ອ່ະ ກິນ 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 ໃຫ້ມັນຮອດ 10 ປາຍນາທີນີ້. ໂອ້ ໂທລະສັບກໍບໍ່ເປັນຕາໜ້າເຊື່ອຖືເດີ ແບບຊີ້ເດີ. ແຕ່ງຕົວລູກສາວແລ້ວ ແລ້ວປ້າລຸງເອີຍເນາະ ມັດຜົມຮຽບຮ້ອຍ ກິນເຂົ້າອຸ່ນທ້ອງ ແລ້ວກໍໄປ ມີແຮງເຕັ້ນ ຂຶ້ນເວທີ ສະໝອງດີ ໂອ້ ເຮັດຫຍັງປິງປັງເລີຍ. ແລ້ວຄູສົມພານລາວຈັດອັນນັ້ນເຕັມຢູ່ວານນີ້ ໝາກຫຸ່ງໝາກປີ້ງ. ຂຶ້ນເວທີ ວິວໄດ້ຮັບໃບປະກາດບໍ່ວິວ? ອໍ ເພິ່ນສອນບໍ່ ເວລາຮັບນະ ເພິ່ນສອນໃຫ້ແລ້ວບໍ່? ເວລາເຂົາຮັບເຮັດຈັ່ງໃດນະ ຍ່າງເຂົ້າໄປເຮັດຈັ່ງໃດ? ນົບມືບໍ່? ນົບມືແລ້ວກົ້ມຫົວ ຍ່າງເຂົ້າໄປກໍນົບມືແລ້ວ ຈັ່ງເອົາອະ. ເພິ່ນສອນໄດ້ ເວທີ ສູງບໍ່ເວທີນະ? ໃຫຍ່ ຮະ? ໃຫຍ່ ຕ້ອງເວທີເດີ ສູງບໍ່? ກາກເລີຍຕິ ໃຫຍ່ ໃຫຍ່ຢູ່ດອກ ຫາກສູງຢູ່ບໍ່? ສ່ຳບໍ່ຫານເຮົານີ້ ເພງແອວບໍ່ວິວ? ເອີຍ ສ່ຳນີ້ແຫຼະນ້ອງວິວ. ຢູ່ໃສ ສູງແບບເຕັ້ນຢູ່ໃສ? ຫຼັງເດ້ ຢູ່ລຸ່ມນະ. ເອີ ວ່າເຕັ້ນຢູ່ບ່ອນໃໝ່ນະ ບໍ່ແລ້ວ ວ່າໄປເດີນນຳກັນກິນອັນນັ້ນນະ ວັນທີ 2 ພຸ້ນນະເຕ້ຍ. ບໍ່ ລາຍການງານສ້າງມາແລ້ວເນາະ ຢູ່ພຸ້ນເນາະ. ອ່ະ ກິນ ກິນ. ອ້າຍ ເຫັນບິວເຕັ້ນເດ້ ຖ່າຍມາໃຫ້ອາເບິ່ງແດ່ເດີ. ເອີຍ ຊິຖ່າຍໃຫ້ປ້າລຸງເບິ່ງເດີ. ຖ່າຍໂທລະສັບຕິ ຊິເບິ່ງຢູ່ເຮືອນດອກຕູ້. ຮະ ອີຫຍັງ ເປັນຫຍັງ? ໃສ່ມັນອັນນີ້ ໃສ່ມັນ. ວິວ ວິວ ຫົວໜ້າມາເບິ່ງດູຫາວິວ ຜົມນ້ອຍຂ້າງໜ້າໂຕມັນຢາກເພິ່ງເນາະ ເພື່ອໃສ່ນ້ຳມັນເລີຍ. ຢ່າມັນ ໄດ້ແລ້ວ ຊ່ຳນີ້ກະ ງາມເລີຍ ງາມໆ ຜ່ານ ຜ່ານ ຜ່ານ. ເວົ້າຄວາມຈິງ 8 ກັບ 10 ຄຳນີ້ກໍຜ່ານຄືກັນ ເຂົ້າກໍໄດ້ 8 ຄຳຫຼື 10 ຄຳກໍຜ່ານແລ້ວ ໄປໄດ້ແລ້ວ. 7 ໂມງເຄິ່ງໄປແລ້ວ 7 ໂມງປາຍແລ້ວ ດີແລ້ວ ເປີດ 6 ໂມງເປີດໄປຮອດ. ຄືກະຕືເດ້ຊະ. ເອົາໄປນີ້ນະ ບໍ່ເປັນໄທກ້ອງໄທເກັ່ງຊະເນາະ. ຢາກໄປນຳຕິ. ແມ່ນຕິແມ່ນຢູ່ໃສດຽວ? ໂອ້ ດຽວແມ່ໄປໄປ. ແຕ່ໜ້າຕູ້ເຢັນພຸ້ນ. ໂອ້ ລາວກໍຍອມແລ້ວ ຄືນວານນີ້ລາວກໍຕື່ນເຊົ້າ. ໂດຍ ໂດຍ. ພໍຕຽງນອນລູກ. ເຫັນຫຍັງກິນ ຫຍັງກິນ? ບໍ່ ພໍ່ບໍ່ໄດ້ໄປ ທັນໄດ້ໄປ ທັນໄດ້ຕື່ນ. ນອນຢູ່ໃນຫ້ອງພຸ້ນ. ເອົາ ເກົານີ້ເນາະ ຍັງຄົບຢູ່ບໍ່? ເຮັດຫຍັງບໍ່ພໍ ມືເກົາ ເກົາເຂົາ. ຮະ ໄປຫ້ອງເອົານີ້. ໂອ້ຍ ໄປກວນພໍ່ເດີ ພໍ່ນອນນຳເດີ. ໄປ ໄປຕຽງ ຕຽງ ຕຽງ ຕຽງນະ. ເອົາຕາແມ່ມາພີ້ເດີ. ພໍ່ ຕຽມຖືກກິນເຂົ້າ. ເວົ້າວ່າບໍ່ໃຫ້ປຸກພໍ່ ກໍເອີ້ນພໍ່ ພໍ່ຢູ່ ພໍ່ກໍນອນບໍ່ຫຼັບແລ້ວ. ແລ້ວບໍ່ນົມມັນໃຫ້ໄດ້ໃຫ້ບໍ່? ວ່າແມ່ມັນໄດ້ນະ. ຢ່ານະ ໄປໂລດ ເຈົ້ານະ ປຸກນັ້ນນະ ກິນໄປນຳທາງບໍ່ອີ່ມກໍລູກ. ອີ່ມແລ້ວ. ແມ່ ພໍດີພໍ່ມາການມາພໍດີ ໄປຕາດໄປນະ. ອີ່ມແລ້ວ. ແຕ່ພັນຈະໄປລະ. ອີ່ມແລ້ວ. ອີ່ມຊິຄືໄດ້ເຈັດຄຳ. ເສຍໄປນັ້ນກໍໄປແກ້ກັນ ເມື່ອເຮົາເຂົ້າໄປແກ້ອອກ. ຮະ? ອີ່ມແລ້ວ. ອີ່ມບໍ່ຄຳ? ມັນມີກ້ອງໄມ້ຂອງເຈົ້າເດ້. 10 ຄຳແລ້ວ. ເອົາເລີຍມາ ມັນແຕກບໍ່? ເອົາ 10 ແລ້ວບໍ່? ແຕ່ບໍ່ມີກໍບໍ່ເອົາ. ມີ ແຕ່ວ່າ ມີແລ້ວ. ໃສ່ກ້ອງ. ນີ້ຜູ້ຊິໄປເອົາກໍໄດ້ ຢາກໄປໄດ້ຊະ. ບໍ່ແລ້ວ ເຂົາໃຫ້ໄປໃກ້ໄດ້ບໍ່ນີ້? ຄັນໄປເຫັນແລ້ວມັນຊິຍ່າງເຂົ້າອີກທີພຸ້ນ. ອັນນີ້ນະ ບໍ່ໃຫ້ໄປ. ໄດ້ນີ້ ນີ້ຢູ່ນຳປ້ານີ້. ກ່ອນເຮົາພັກກັນດຽວນີ້ນະ. ຮະ? ຈຸບ ຈະລອຍ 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 ບໍ່ໄດ້ຈະລອຍ ຈະລອຍ. ເກົາ ເກົາ ຈະເກົາ ສຳຄັນແຂງນະ. ເກົາໃຫ້ເພິ່ນແດ່ ຈັກຄັນຫຍັງ? ໄປຕູ້ພຸ້ນ. ເອົາຫູມາ. ຮະ? ໄປຕູ້ພຸ້ນ. ມັນນັ່ງນຳເຮົາພີ້ ເອົາຫູມາ. ເອົາ ກົວໄປໃນລູກຕາໄປ. ເອົາຫູມາພີ້ ໄປ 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 ເອົາໂທລະສັບໄປ. ເອົາຫູມາ. ປ້າເພິ່ນວ່າ ອ້າວ ໄປ ໄປ ໄປເອົາ. ໂອ້ຍ ລູກນາງກໍກອດນີ້. ເອົາໂລດ ເອົາໂລດ ເອົາອັດໄວ້ອັນນັ້ນ. ກິນແມ່ນ້ຳ. ໄປທາງພຸ້ນໂລດປູ. ໄປຢູ່ ມັນຍັງກິນຢູ່. ໄປລູກອະ ໄປທາງນີ້. ກົດກິນນ້ຳໄປ ກິນນີ້ ຊິໄປນຳ ກິນນີ້ ຊິໄປນຳ. ນີ້ມັນຊິຍາກ ມັນຊິໃຫ້ດ້ວຍບາດນ້ອງນະ. ໄປ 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 ໄດ້ຈັກນາທີແລ້ວເຮີ້ຍ? ໄປ ໄປ ປ້າລົງ ໄປແລ້ວ ຫາກໍໄດ້ 5 ນາທີແລ້ວ ໄມກ້ອງກໍຫຼັບບາດນີ້ພີ່ນ້ອງ. ເນາະ ໂອ້ຍເນາະ. ເວົ້າອວບໆໄປ ອ້າຍ ແຕ່ວ່າ ຕາຍ. ປ້າ ເກີບກໍຂາວ ລອງເທົ້າກໍຂາວ ເສື້ອກໍຂາວ ກະໂປງກໍຂາວ. ອ້າໂທ້ ຣີບໆໄປຮັບໃບປະກາດກ່ອນ. ໃບປະກາດນີ້ພາສາໄທເພິ່ນຮ້ອງຫຍັງເລີຍ? ປະລິນຍາ ປະລິນຍາ ໃບປະລິນຍາປະມານນີ້ ແຕ່ວ່າໃບປະລິນຍາຕ້ອງຈົບຊັ້ນສູງເນາະ. ແຕ່ວ່າຮູ້ວ່າເພິ່ນຮ້ອງວ່າຫຍັງເນາະ. ຈາກອັນນີ້ໃບປະກາດເດັກນ້ອຍ ແບບວ່າເຊັງຫັ້ນນະ ຮັບໃບເຊັງຫັ້ນນະ ເຊັງຈົບມັນນະພີ່ນ້ອງເອີຍ. ແມ່ຊິເອົາໄປຫຍິບ ເຊັງຈົບຊັ້ນອັນວ່າອະນຸບານ 1 ອະນຸບານ 2 ປະມານນີ້ຫັ້ນນະ. ບໍ່ ປີກ່ອນໆຄືບໍ່ໄດ້ຈົບເນາະ ອັນບໍ່ໄດ້ເນາະ. ບໍ່. ໄປ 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 ຢ່າປາກ ຢ່າປາກ ຂຶ້ນພຸ້ນເລີຍ. ໄປພີ່ນ້ອງເອີຍເນາະ ດຽວໄປພົບພໍ້ກັບນ້ອງບິວດີ້ຢູ່ໂຮງຮຽນສາວຄູເດີພີ່ນ້ອງເດີ. ໂຮງຮຽນໄຊຫຍັງບິວ? ໂຮງຮຽນໄຊປະເສີດ ເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ຫັນໜ້າມາເບິ່ງດູ ຖ່າຍຮູບມານີ້. ອັນໄຫນມາ ຢືນໂຕະ ຢືນໂຕະ. ດຶງຂຶ້ນສູງມາຈາກກະໂປງຢູ່ນະ. ໄປຮອດໂຮງຮຽນແລ້ວແມ່ຊິແປງເສື້ອໃຫ້ອີກເດີ. ໄປນັ່ງໜ້າປະຕູໄປແລ້ວເຈົ້າ. ໂອ້ຍ ຖ່າຍຮູບໄປ ໄປ ໄປ. Let's go. Let's go. ຈັກໂມງແລ້ວຕອນນີ້? ນ້ອງປຸ້ງດຸຢູ່. ໝາກປຸ້ງເຮົາ ປຸ້ງໃສ? 7 ໂມງເຄິ່ງພໍດີ. ແຕ່ລາວເພິ່ນບໍ່ໄປໃສດອກ. ໃສ່ຫຍ້າຢູ່ວ່າປະຕູ ໃສ່ຫຍ້າມາປະຕູຊິເອົາໃຫ້. ນ້ອງເຮັດແຕກໄວ້ທັບ. ນ້ອງດຶງເນາະ. ຕີນໃຫຍ່ເນາະ. ບິວ ສະບາຍດີປ້າລຸງກ່ອນລູກ. ຊຶບອອກກໍຊຶບອອກ. ສະບາຍດີປ້າລຸງ. ໄປພົບພໍ້ກັນໂຮງຮຽນເດີ. ພົບພໍ້ກັນໂຮງຮຽນ ແລ້ວຫຼານຊິເຕັ້ນໃຫ້ເບິ່ງເດີ. ເອີ ເຕັ້ນງາມເນາະ. ຂີ່ປ້າລຸງໃນທາງໂຍກເຍກ ດຽວຊິວິນຫົວ.